ມີພໍ່ຄົນໜຶ່ງ ມີລູກສອງຄົນ. ມີວັນໜຶ່ງ ລູກໃຈຫຼ້າມາຫາພໍ່ ແລ້ວກໍໄດ້ອູ້ກັບພໍ່ວ່າ ພໍ່ ພໍ່ ຂໍແບ່ງເຂົ້າຂອງເງິນຄຳທີ່ເປັນຂອງຂ້ອຍໃຫ້ຂ້ອຍພ້ອງ. ເມື່ອພໍ່ໄດ້ຍິນມັນອັນ ກໍໄດ້ແບ່ງເຂົ້າຂອງເງິນຄຳໃຫ້ລູກທັງສອງຄົນ. ຕໍ່ມາແຫມສອງສາມວັນ ລູກຊາຍໂຕຫຼ້າກໍໄດ້ເອົາເຂົ້າຂອງເງິນຄຳໄປທີ່ເມືອງໄກ ແລະ ໄດ້ເປັນຄົນຮ້າຍຄົນດີ ແລະ ເຂົາກໍໄດ້ໃຊ້ເງິນທີ່ເຂົາມີນັ້ນຈົນຊ້ຳ. ຕໍ່ມາແລ້ວເມືອງນັ້ນກໍເກີດເຂົ້າຢາກໝາກແປງ ມີຂອງດ້ອຍຂອງກິນ ແລະ ເຂົາກໍໄດ້ໄປຢູ່ກັບຄົນເມືອງຄົນໜຶ່ງ ໄປກິນຈ້າງລ້ຽງໝູ. ໃນຍາມນັ້ນເຂົາຮູ້ສຶກວ່າຢາກເຂົ້າ ເຂົາຄະດ້ອຍຕັ້ງກິນໝູທີ່ໝູດ້ອຍຫັ້ນ ແຕ່ກໍມີໃຜໃຫ້ເຂົາດ້ອຍ. ໃນເວລານັ້ນເຂົາຄິດໄດ້ ແລ້ວກໍອູ້ກັບໂຕເກົ່າວ່າ ໃນເຮືອນຂອງພໍ່ນັ້ນມີຄົນໃຊ້ຫຼາຍ ແລ້ວກໍໄດ້ກິນອີ່ມ ເຫຼືອດ້ອຍເຫຼືອກິນ ເປັນສັງເຮົາມາອົດຢາກ ແລ້ວກໍມາຕາຍຢູ່ທີ່ນີ້. ບໍ່ໄດ້ ບໍ່ໄດ້ຫຼອກ ເຮົາຕ້ອງປອກເມືອຫາພໍ່ເຮົາ ແລະ ໄດ້ເມືອຫາພໍ່ຫຼອກ ກໍໄດ້ບອກກັບພໍ່ວ່າ ພໍ່ ຂ້ອຍໄດ້ຜິດຕໍ່ພໍ່ ແລະ ຜິດຕໍ່ພະເຈົ້າ. ຂ້ອຍນີ້ບໍ່ດີເປັນລູກຂອງພໍ່ຫຼອກ ຂໍໃຫ້ພໍ່ຕ້ອງຂ້ອຍເໝືອນຄົນໃຊ້ຄົນໜຶ່ງກໍພໍ. ເຂົາກໍຄິດໄດ້ ແລ້ວກໍໄດ້ປອກເມືອຫາພໍ່. ໃນເມື່ອເຂົາປອກເມືອຫາພໍ່ ອີໃກ້ຮອດເຮືອນນັ້ນ ພໍ່ກໍໄດ້ຫັນລູກຍ່າງປອກມາ. ໃນຍາມນັ້ນພໍ່ກໍໄດ້ສົງສານ ແລະ ເມດຕາລູກ ແລະ ພໍ່ກໍໄດ້ແລ່ນອອກເມືອກອດລູກໄວ້. ລູກກໍໄດ້ເຂົ້າມາຫາພໍ່ ແລະ ບອກກັບພໍ່ວ່າ ພໍ່ ພໍ່ເຫີຍ ລູກໄດ້ເຮັດຜິດຕໍ່ພໍ່ ແລະ ຕໍ່ພະເຈົ້າ. ຂໍພໍ່ໄດ້ຍົກໂທດ ແລະ ອະໄພໃຫ້ຂ້ອຍ. ລູກນີ້ບໍ່ດີໄດ້ຊື່ວ່າເປັນລູກຂອງພໍ່ແຫມ. ແຕ່ໃນຍາມນັ້ນພໍ່ກໍໄດ້ບອກຄົນໃຊ້ວ່າ ຟ້າວເມືອເອົາເສື້ອຜ້າອັນໃໝ່ມານຸ່ງໃຫ້ເຂົາ ແລະ ເມືອເອົາແຫວນມາໃສ່ໃຫ້ເຂົາ ແລ້ວກໍເມືອເອົາແຄັບມາໃສ່ໃຫ້ເຂົາຄົນນີ້. ວັນນີ້ພໍ່ດີໃຈທີ່ໄດ້ລູກປອກມາ ໃຫ້ສູໄປເອົາງົວມາຂ້າກິນລ້ຽງກັນ ເພາະວ່າລູກຄົນນີ້ເໝືອນກັບຕາຍໄປແລ້ວກໍໄດ້ຄືນມາ ຫາຍເມືອແລ້ວກໍໄດ້ປອກມາແຫມ. ຄູ່ຜູ້ຄູ່ຄົນຕ່າງກໍດີໃຈ. ແຕ່ລູກຊາຍເກົ່າໄດ້ຢູ່ທີ່ກາງນາ. ເມື່ອເຂົາປອກມາອີໃກ້ຮອດເຮືອນນັ້ນ ໄດ້ຍິນສຽງໂຫ່ຮ້ອງດ້ວຍຄວາມຍິນດີ. ເຂົາກໍໄດ້ຮ້ອງຄົນໃຊ້ຄົນໜຶ່ງມາຖາມວ່າ ເກີດສັງຂຶ້ນ ໃນເຮືອນນະເກີດສັງຂຶ້ນ? ຄົນໃຊ້ກໍໄດ້ບອກວ່າ ນ້ອງຊາຍຫຼ້ານີ້ໄດ້ປອກມາເລາະ ແລະ ພໍ່ກໍໄດ້ດີໃຈ ແລະ ໄດ້ຂ້າງົວມາກິນລ້ຽງກັນ. ຝ່າຍພີ່ຊາຍເມື່ອໄດ້ຍິນມັນອີ ພີ່ຊາຍກໍໄດ້ກຽດ ແລ້ວກໍບໍ່ຄ່າເຂົ້າເຮືອນ. ພໍ່ກໍໄດ້ອອກມາໂຈນໃຫ້ລູກຊາຍເກົ່ານັ້ນເຂົ້າເມືອໃນເຮືອນ. ແຕ່ພີ່ຊາຍເກົ່າໄດ້ບອກກັບພໍ່ວ່າ ກໍພໍ່ ຂ້ອຍນີ້ໄດ້ຢູ່ແຕ່ພໍ່ເຮັດການໃຫ້ພໍ່ມາກີ່ປີແລ້ວ ພໍ່ວ່າສັງຂ້ອຍກໍໄດ້ຟັງຄຳຊ້ຳ. ແຕ່ວ່າພໍ່ນັ້ນລູກແປະໂຕໜຶ່ງກໍບໍ່ໄດ້ໃຫ້ຂ້ອຍ. ແຕ່ວ່າລູກຊາຍຄົນຫຼ້ານັ້ນເອົາເຂົ້າຂອງເງິນຄຳຂອງພໍ່ນັ້ນໄປໃຊ້ພໍຊ້ຳໝົດ. ເຂົານັ້ນໄດ້ໄປຢູ່ກັບແມ່ຍິງດີ ແລະ ຄືນພໍ່ຍັງໄດ້ຂ້າງົວມາກິນລ້ຽງເຂົາ ພໍ່ຊິເຮັດມັນອີ. ເມື່ອພໍ່ໄດ້ຍິນມັນອັນ ພໍ່ກໍໄດ້ອູ້ກັບລູກຊາຍຄົນເກົ່າວ່າ ລູກເອີຍ ລູກ ທີ່ອ້າຍອູ້ມານັ້ນກໍແມ່ນ ອັນເຂົ້າຂອງທີ່ຢູ່ໃນເຮືອນນີ້ ສຳໝົດນີ້ກໍເປັນຂອງອ້າຍແລ້ວແມ່ນຫື? ແຕ່ວ່າດີແລ້ວແມ່ນນາທີ່ເຮົາອີຍິນດີ ເພາະວ່າລູກຊາຍເຮົາໂຕນີ້ເໝືອນກັບຕາຍໄປແລ້ວໄດ້ປອກມາ ຫາຍເມືອແລ້ວກໍໄດ້ຫັນນຳກຳໜຶ່ງ. ພີ່ນ້ອງທີ່ຮັກ, ເລື່ອງໃນພະຄຳພີ ລູກນ້ອຍຫຼົງຫາຍກໍໄດ້ຈົບລົງມໍອີ.